ອັນນີ້ຄືບັນຍາກາດໃນບ້ານພີ່ນ້ອງ. ຍ່າງເຂົ້າມາບ້ານໃຫຍ່ເດ້ ຕອນນີ້ຮອດບ້ານໃຫຍ່ແລ້ວ. ຍ່າງເຂົ້າມາກະປະມານຢູ່ 10 ນາທີ ຕັ້ງແຕ່ເຮືອນບ່າວສົມບູນເຂົ້າມາຫາໝູ່ບ້ານໃຫຍ່. ໝູ່ບ້ານບ້ານນີ້ກະຄືບ້ານນານັ້ນແຫຼະພີ່ນ້ອງ ບ້ານທີ່ບ່າວສົມບູນດຳລົງຊີວິດອາໄສຢູ່. ຖືວ່າມາເຮັດວຽກ ແລ້ວກະດຳລົງຊີວິດຢູ່ຈຸດນີ້ ແລ້ວກະມັກກັບທຳມະຊາດ ແລ້ວກະຢູ່ເຂດນີ້ເລີຍພີ່ນ້ອງ. ມັກບັນຍາກາດແບບບ້ານໆນັ້ນນະ. ຜ່ານຊ່ວງເວລາດຳລົງຊີວິດມາຢູ່ນີ້ກະປະມານ 4 ປີພີ່ນ້ອງ ກະມັກກັບທຳມະຊາດ ກະບໍ່ຢາກກັບເຂົ້າໄປຢູ່ໃນເມືອງຄືເກົ່າແລ້ວພີ່ນ້ອງ. ຢູ່ເຂດນີ້ກະມີຄວາມອົບອຸ່ນ ຮູ້ສຶກວ່າມີຄວາມປອດໄພຫຼາຍກວ່າ ແລ້ວກະເສດຖະກິດກະບໍ່ບີບຮັດເຮົາປານໃດພີ່ນ້ອງ ຢູ່ເຂດບ້ານນອກນີ້ນະ. ອັນນີ້ຄືຄວາມສຸກຂອງຄົນບ້ານນອກນະພີ່ນ້ອງ. ວ່າຈະແລະຊັ້ນ ໄປເຝົ້ານົກຫວາ? ໄປເຝົ້ານົກກະປີດບໍ່ຫວາ? ໄປເຝົ້ານົກຫວາ? ໄປເຝົ້ານົກກະປີດພີ່ນ້ອງ. ຈະໄດ້ນາງນ້ອຍນີ້ ຕັກນ້ຳບໍ່? ເຂົາເຈົ້າຫຼັ່ງມາຕັກນ້ຳພີ່ນ້ອງ. ຢູ່ນີ້ມັນຈະເປັນໂຄງການນ້ຳລິນຂອງບ້ານ ເປັນຕໍ່ໃໝ່ໆ ຖືວ່າຍັງບໍ່ທັນສຳເລັດດອກພີ່ນ້ອງ. ເປັນຕໍ່ລົງມາແຕ່ພູໃໝ່ໆ. ອັນນີ້ເປັນໂຄງການຕົວໃໝ່ອີກພີ່ນ້ອງເອີຍ ນ້ຳໃຊ້ປະຈຳບ້ານນັ້ນລະ. ຟ້າໃໝ່ຝົນໃໝ່ຈັ່ງຊີ້ ຕົ້ນໄມ້ກະຊື່ນກະຂຽວພີ່ນ້ອງເອີຍ. ເພາະວ່າເຂດນີ້ນະ ປົກກະຕິແລ້ວຕົ້ນໄມ້ກະບໍ່ຄ່ອຍຈະຫຼົ່ນ ບໍ່ຄ່ອຍຈະແຫ້ງຫ່ຽວປານໃດດອກພີ່ນ້ອງ. ຖືກຝົນພຽງຄັ້ງໜຶ່ງກະຂຽວຂຶ້ນມາ ກັບມາສູ່ຄວາມຂຽວຄວາມງາມຄືເກົ່າລະພີ່ນ້ອງ. ບໍ່ຄືທ້ອງຖິ່ນອື່ນ ທ້ອງຖິ່ນອື່ນນະ ຖ້າວ່າຍາມແຫ້ງແລ້ງ ມັນຈະແຫ້ງແລ້ງແທບຈົນວ່າຕົ້ນໄມ້ບໍ່ຢາກມີຮອດໃບພີ່ນ້ອງ. ແຕ່ວ່າເຂດນີ້ນະ ຫຼົ່ນກະຫຼົ່ນທຳມະດາພີ່ນ້ອງ ເພາະວ່າຍາມແລ້ງກະມີນ້ຳໝອກລົງ ອາກາດເຢັນຍາມຄືນນະ ເຮັດໃຫ້ຕົ້ນໄມ້ກະມີຄວາມຊຸ່ມຊື່ນຕະຫຼອດນະ. ອັນນີ້ຝົນຕົກພຽງຄັ້ງດຽວເດ້ພີ່ນ້ອງ ຕົ້ນໄມ້ກະຍັງປັບໂຕຂຶ້ນຂຽວແບບວ່ອງໄວທັນໃຈເລີຍພີ່ນ້ອງ. ເຂົ້າມາເລາະບ້ານຍາມໃດ ມາເຫັນວິວທຳມະຊາດຍາມໃດກໍຮູ້ສຶກແບບອົບອຸ່ນ ມີຄວາມສຸກ ປອດໄພພີ່ນ້ອງ. ເຫັນທຳມະຊາດ ເຫັນບັນຍາກາດ ແລ້ວກໍ ໂອ້ ສຸກໄປອີກແບບໜຶ່ງພີ່ນ້ອງເອີຍ. ອັນນີ້ຄືບັນຍາກາດຂອງບ້ານນອກ ບ້ານຊົນນະບົດ ຄວາມເປັນຢູ່ຂອງວິຖີຊີວິດບ້ານເຮົາພີ່ນ້ອງ ຄືແບບເກົ່າແກ່ອີ່ຫຼີອີ່ຫຼໍ ມີຄວາມສຸກແບບປະມານແບບບ້ານໆ ບໍ່ແຂ່ງຂັນກັບການເວລາ ບໍ່ແຂ່ງຂັນກັບເສດຖະກິດ ແລະກະບໍ່ຊິງດີຊິງເດັ່ນລະຫວ່າງການຊອກຢູ່ຫາກິນ. ອັນນີ້ເປັນສາຍນ້ຳກັ້ນກາງ ຫຼືວ່າໄຫຼຜ່ານບ້ານພີ່ນ້ອງ ກະປຽບເໝືອນສາຍເລືອດຂອງຊາວບ້ານທີ່ເຂົາເຈົ້າອາໄສນ້ຳໂຕນີ້ຫົດຜັກ ແລ້ວກະຍາມນ້ຳມັນໄຫຼແຮງກະຊັກເຄື່ອງນຳພີ່ນ້ອງ. ນ້ຳໂຕນີ້ນະ ເປັນນ້ຳທີ່ໄຫຼມາຈາກພູ ໃສດີເດ້ພີ່ນ້ອງເອີຍ. ອັນນີ້ຄືທົ່ງນາພີ່ນ້ອງ ແຕ່ວ່ານາໃນບ້ານນະ ເຂົາເຈົ້າຂຸດເອົາພີ່ນ້ອງເອີຍ. ເປັນຈຸດຢູ່ແຄມຫ້ວຍນະພີ່ນ້ອງ ນີ້ ເຂົາເຈົ້າຂຸດ ແຕ່ເຂົາເຈົ້າກໍສາມາດເຮັດໄດ້ທັງໜ້າແລ້ງ ແລະ ໜ້າຝົນພີ່ນ້ອງ ເພາະວ່າມັນມີທໍ່ນ້ຳລິນເດ້ພີ່ນ້ອງ. ນີ້ທໍ່ນ້ຳຕົວນີ້ ເຂົາເຈົ້າເປັ່ງມາໃສ່ ຍາມແລ້ງເຂົາເຈົ້າກໍປ່ອຍນ້ຳຕົວນີ້ເຂົ້າ ຍາມຝົນນ້ຳກໍຫົງ ເພາະວ່າມັນຢູ່ແປະກັບຮ່ອງແດ່ພີ່ນ້ອງ. ເຂົ້ານີ້ກະເປັນເຂົ້າແບບແນວພັນມາຈາກຫວຽດພີ່ນ້ອງ ແນວພັນເຂົ້າໜຽວຂອງຫວຽດນາມ. ຖ້າວ່າເຮົາມາເຮັດແບບວິທະຍາສາດເຂົ້າມາໃສ່ນຳ ຜົນໄດ້ຮັບແຮ່ງຊິຫຼາຍພີ່ນ້ອງ. ອັນນີ້ເຂົາເຈົ້າເຮັດແບບປະຖົມປະຖານ ແບບວ່າຝຸ່ນກໍບໍ່ໄດ້ໃສ່ ປຸ໋ຍກໍບໍ່ໄດ້ໃສ່ນະ. ຖ້າວ່າເອົາປຸ໋ຍເຄມີມາໃສ່ ຫຼືວ່າເອົາຝຸ່ນພື້ນບ້ານເຮົາມາໃສ່ ແຮ່ງຊິໄດ້ງາມກວ່ານີ້ພີ່ນ້ອງ. ເຂົ້າເຂົາເຈົ້ານີ້ ເບິດໃນບ້ານ ບ້ານນີ້ເນື້ອທີ່ນານີ້ກໍບໍ່ຮອດພໍ 5-6 ເຮັກຕາພີ່ນ້ອງເອີຍ ເພາະວ່າມັນມີແຕ່ເຂົາເຈົ້າເຮັດແຕ່ໄຮ່ນະ ສ່ວນຫຼາຍນະ ເປັນພູເດ້ພີ່ນ້ອງ. ເນື້ອທີ່ນາມີພຽງແຕ່ 4 ຫຼືວ່າ 5 ເຮັກຕາເທົ່ານັ້ນນະ ເບິດບ້ານນີ້. ເອົາລະພີ່ນ້ອງ ສຳລັບການເລາະບ້ານຍາມເຊົ້າໆຈັ່ງຊີ້ກະຊິຈົບພຽງເທົ່ານີ້ພີ່ນ້ອງ. ເຈີກັນໃໝ່ຄລິບໜ້າ. ຖ້າວ່າພີ່ນ້ອງມັກວິຖີຊົນນະບົດຊາວບ້ານແບບນີ້ ພີ່ນ້ອງກໍກົດໄລ້ ກົດແຊ ກົດຕິດຕາມ ແລ້ວກໍຢ່າລືມຄອມເມັນມາເພື່ອສ້າງສັນໃນຊ່ອງຂອງບ່າວສົມບູນຕື່ມພີ່ນ້ອງ ເພື່ອແນະນຳວິທີການເຮັດຄລິບທີ່ວ່າມີຄຸນນະພາບເດີພີ່ນ້ອງເດີ. ສຳລັບຄລິບນີ້ກໍຂໍຂອບໃຈພີ່ນ້ອງ ຂໍຂອບໃຈ.